ເຮົາຊິຖ່າຍໃຫ້ເບິ່ງເດີ ອັນຊ່ວງໃບໄມ້ປົ່ງນີ້ກະຍັງມີຫິມະຫັ້ນນະພີ່ນ້ອງ ເຮົາກໍຍັງວ່າຢາກຖ່າຍ ສົມວ່າເປັນເມືອງໜາວແທ້ໆເດ້ພີ່ນ້ອງ ຣັດເຊຍນະ. ອ້າວ ສະບາຍດີພີ່ນ້ອງເອີຍ ແລງວັນທີ 9 ພະຫັດ ເດືອນ 4 ພີ່ນ້ອງເອີຍ ອາກາດດີໆ ພັດມີຫິມະລົງມື້ນີ້ນະ. ເວລາ 19 ໂມງພີ່ນ້ອງເອີຍ ບ້ານເພິ່ນຍັງຊ່ຳນີ້ເດ້ ລະດູທີ່ອາກາດຮ້ອນຫັ້ນນະພີ່ນ້ອງ ສະໜານຄ່ຳພີ່ນ້ອງ ຢູ່ຣັດເຊຍ ຄັນອາກາດແນວນີ້. ມື້ນີ້ພັດມີຫິມະຕົກ ສະວ່າຈັ່ງໃດ ອາກາດສະຫຼົບອີກລະພີ່ນ້ອງເອີຍ ກັບມາໜາວອີກຄັ້ງລະ ຣັດເຊຍນີ້ ເບິ່ງຫິມະປິວ ຊິຖ່າຍໃຫ້ເບິ່ງພີ່ນ້ອງເອີຍ ຍາມແລງເດີ ສະພາບອາກາດຢູ່ທາງນີ້ພີ່ນ້ອງເອີຍ ແປປວນເດ້ ຄັນເປັນແນວນີ້ນີ້ ບຶດຮ້ອນບຶດໜາວນີ້ ມັກເປັນໄຂ້ເປັນໜາວເດີພີ່ນ້ອງ ຄັນຢູ່ພີ້ນະ. ອັນນີ້ກໍຖືວ່າອີກເມືອງໜຶ່ງພີ່ນ້ອງ ເມືອງຈູເມັນ ພໍດີເຫັນຫິມະຕົກລະຊິຖ່າຍໃຫ້ເບິ່ງພີ່ນ້ອງເອີຍ ວ່າສະວ່າ ວ່າອາກາດຊິດີຊິຮ້ອນລະພີ່ນ້ອງ ສະກັບມາເຢັນໜາວອີກມື້ໜຶ່ງພີ່ນ້ອງເອີຍ. ເອົາ ເດືອນ 4 ພີ່ນ້ອງເອີຍ ວັນທີ 9 ເດີ ແລງວັນທີ 9 ຢູ່ຣັດເຊຍ ບ້ານເຮົາຮ້ອນແທ້ຮ້ອນວ່າພີ່ນ້ອງເອີຍ ຢູ່ບ້ານເພິ່ນເມືອງເພິ່ນຍັງເປັນຈັ່ງຊີ້ພີ່ນ້ອງເອີຍ ອາກາດຢູ່ບ້ານເພິ່ນເດີ ຣັດເຊຍ ໜ້າຈະມີຝົນເດ້ນີ້ພີ່ນ້ອງເອີຍ ລະດູຝົນຫັ້ນໜ້ອຍເດີພີ່ນ້ອງ ເຫັນມື້ນີ້ມີເມ້ນເພິ່ນວ່າ ລະດູຝົນແມ່ນເດືອນໃດເພິ່ນວ່າ ເຫັນເພິ່ນມາເມ້ນ ເປັນພີ່ນ້ອງຄົນລາວເຮົານີ້ແຫຼະພີ່ນ້ອງ ເພິ່ນມາເມ້ນ ເພິ່ນກໍຕິດຕາມເຮົາມາຕະຫຼອດ ຄືຊິແມ່ນຄົນທາງແຂວງວຽງຈັນ ເມືອງໂພນໂຮງບໍ່ຈັກພີ່ນ້ອງເອີຍ ເພິ່ນມາເມ້ນໃຫ້ ເພິ່ນກໍມາທັກທາຍເປັນຫ່ວງເປັນໃຍຢູ່ພີ້ລະ ທາງຣັດເຊຍພີ້ລະ. ນີ້ກໍຖືວ່າບ້ານເພິ່ນພີ່ນ້ອງເອີຍ ເຮົາຍ່າງກັບເມືອເຮືອນ ແລ້ວກໍຖ່າຍເມືອເລີຍໃຫ້ພີ່ນ້ອງເບິ່ງ ສະພາບອາກາດຢູ່ພີ້ຍັງໜາວພີ່ນ້ອງເອີຍ ຍັງມີຫິມະປິວຢູ່ນີ້ ເມັດບັກໃຫຍ່ເດ້ນີ້ ຄັນພີ່ນ້ອງແນວນີ້ ຍາມແລງພີ່ນ້ອງເອີຍ ເພິ່ນກໍເລີກວຽກເລີກງານ ຢູ່ບ້ານເຮົາແມ່ນຮ້ອນຂະໜາດເລີຍເນາະພີ່ນ້ອງເອີຍ ຊິຮອດຫຼິ້ນປີໃໝ່ແລ້ວພີ່ນ້ອງເອີຍ ຄິດຮອດບ້ານເດ້ ຢາກເມືອຫຼິ້ນປີໃໝ່ເດ້ພີ່ນ້ອງເອີຍ. ຫຼາຍປີແລ້ວບໍ່ເຫັນບຸນປີໃໝ່ລາວ 6 ປີແລ້ວໄດ໋ພີ່ນ້ອງ ບໍ່ໄດ້ເຫັນບຸນປີໃໝ່ລາວເຮົານະ. ມັນຊິເຂົ້າບ້ານຕິນີ້ ຊິເອົາລົດເຂົ້າບ້ານນີ້. ນີ້ລະພີ່ນ້ອງ ບ້ານເພິ່ນ ແຖວຊານເມືອງເດີພີ່ນ້ອງເອີຍ ເຂດຊານເມືອງ. ຄັນຢູ່ເມືອງຫຼວງກໍຊິງາມກວ່ານີ້ໄດ໋ພີ່ນ້ອງເອີຍ ປະເທດຣັດເຊຍນະ ໃນຊ່ວງລະດູນີ້ໄດ໋ພີ່ນ້ອງເອີຍ. ວ້າ ຫິມະຕົກຊ່ວງແລ້ງພີ່ນ້ອງເອີຍ ຊ່ວງລະດູໃບໄມ້ກຳລັງຊິປົ່ງ ນີ້ເຫັນບໍ່ ໃບໄມ້ກຳລັງອອກ. ໂອ້ຍ ນ້ຳຝົນຖືກກ້ອງ ນ້ຳຝົນຖືກກ້ອງພີ່ນ້ອງເອີຍ. ເຮົາຊິຖ່າຍໃຫ້ເບິ່ງເດີ ອັນຊ່ວງໃບໄມ້ປົ່ງນີ້ກະຍັງມີຫິມະຫັ້ນນະພີ່ນ້ອງ ເຮົາກໍຍັງວ່າຢາກຖ່າຍ ສົມວ່າເປັນເມືອງໜາວແທ້ໆເດ້ພີ່ນ້ອງ ຣັດເຊຍນະ. ຄິດວ່າຊິໝົດໜາວແລ້ວເດ້ນີ້ ຍັງກັບມາເຢັນອີກຢູ່ນີ້ ຕິດລົບເດີພີ່ນ້ອງ ທີ່ເຮົາຢືນຍ່າງຢູ່ນີ້ ລົບ 4 ອົງສາພີ່ນ້ອງເອີຍ. ກຳລັງຊິຍ່າງກັບເຮືອນນີ້ ຫາກກໍເຫັນລົດຈັກພີ່ນ້ອງ ເຫັນເນາະ ຫາກກໍມີລົດຈັກເລີຍ ແລ້ງແລ້ວຈັ່ງມີພີ່ນ້ອງເອີຍ. ຍາມໜາວຂີ່ບໍ່ໄດ້ຕິ ເພິ່ນບໍ່ໃຫ້ຂີ່ບໍ ຫຼືວ່າຕັ້ງບໍ່ມີ? ນີ້ສະພາບອາກາດຍາມແລງບ້ານເພິ່ນເດີພີ່ນ້ອງ ຫິມະເມັດບັກໃຫຍ່ບັກງາມໆນີ້ພີ່ນ້ອງເອີຍ. ນີ້ເຫັນບໍ່ນີ້ ບ້ານເພິ່ນສົມວ່າເປັນເມືອງໜາວເດ້ພີ່ນ້ອງເອີຍ ໜາວອີ່ຫຼີໄດ໋ຣັດເຊຍພີ່ນ້ອງເອີຍ. ຜູ້ໃດມັກອາກາດໜາວໆ ໃຫ້ມາທ່ຽວມາຊອງພີ່ນ້ອງເອີຍ. ອັນນີ້ກໍຖືວ່າຂອບເຂດຂອງແປະເຮືອນເຮົາພີ່ນ້ອງເອີຍ ເຮົາກໍຖ່າຍໃຫ້ເບິ່ງເລີຍ. ຢູ່ບ້ານເຮົາຊິເປັນຈັ່ງໃດ ຮ້ອນບໍ່ ຄືວ່າໜາວພີ່ນ້ອງເອີຍ? ຖ້າຜູ້ໃດເຂົ້າມາຮັບຊົມ ຫຼືວ່າເມັ້ນເປັນກຳລັງໃຈໃຫ້ແດ່ເດີ ທັກທາຍສະພາບອາກາດ ເດືອນ 4 ວັນທີ 9 ພີ່ນ້ອງ. ອັນນີ້ນະ ເຮົາຖ່າຍໃຫ້ເບິ່ງ ຄລິບກໍຊິໄດ້ລົງເປັນວັນທີ 10 ມື້ອື່ນພີ່ນ້ອງເອີຍ. ພໍດີເປັນຄລິບສົດໆເລີຍ ສະພາບອາກາດຢູ່ພີ້ພີ່ນ້ອງເອີຍ ບ້ານເພິ່ນ. ຣັດເຊຍ. ກໍຊິເຫັນລົດແບບນີ້ພີ່ນ້ອງເອີຍ ຍາມແລ້ງມາແລ້ວນີ້ ເຫັນບໍ່? ຫຍ້າກຳລັງຂຶ້ນພີ່ນ້ອງເອີຍ ທີ່ເຮົາຖ່າຍມື້ວານມື້ຊືນນີ້ກໍພໍດີຫຍ້າກຳລັງຂຽວ. ສະວ່າແຕ່ຫາກມີຫິມະຕົກພີ່ນ້ອງເອີຍ ກໍງາມໄປອີກແບບເນາະ ແນວນີ້. ອັນນີ້ເສັ້ນທາງເຂົ້າໃນເມືອງພີ່ນ້ອງເອີຍ. ຊີວິດຄົນບ້ານເຮືອນລົດລາງພີ່ນ້ອງເອີຍ. ຜູ້ຄົນໃຊ້ຊີວິດຖະໜົນຫົນທາງ ຊິປະມານນີ້ແຫຼະ. ເສົາໄຟບ້ານເຮືອນກໍຍັງເປັນເສົາໄຟໄມ້ເດ້ພີ່ນ້ອງ ບາງບ່ອນກໍເຫຼັກ. ອັນນີ້ກໍເສົາໄຟ. ງາມອີກແບບເດີພີ່ນ້ອງ ແນວນີ້ນະ ຄັກອີກແບບຢ່າງໜຶ່ງເດ້ນີ້. ຄັນກາງຄືນນີ້ງາມເດ້ນີ້ພີ່ນ້ອງ ມັນມີໄຟສະທ້ອນ ເຮົາຊິເຫັນຫິມະແບບແຈ້ງໆນະພີ່ນ້ອງເອີຍ. ເປັນຈັ່ງໃດຄືວ່າຫຼອດໜາວເຂົ້າບາດພີ່ນ້ອງເອີຍ. ຄັນໜາວ ຄັນເຢັນຕິດລົບແລ້ວມັນມີຫິມະໂລດພີ່ນ້ອງເອີຍ ຣັດເຊຍນະ. ນີ້ ເບິ່ງໄໝ ນີ້ ຮ້ອນແລ້ວເດ້ພີ່ນ້ອງ ຮ້ອນແທ້ເລີຍນີ້. ຕົ້ນໄມ້ໃບຫຍ້າເກີດໄດ້ແລ້ວພີ່ນ້ອງ. ຄັນເຮົາເຫັນຕົ້ນໄມ້ແລ້ວຖືວ່າອາກາດນີ້ ອ້າວ ດີພີ່ນ້ອງ ຣັດເຊຍນະ. ອັນນີ້ກໍເປັນເຮືອນຊານເພິ່ນພີ່ນ້ອງເອີຍ ທີ່ເພິ່ນຢູ່ແບບອາພາດເມັນຫັ້ນແຫຼະພີ່ນ້ອງ. ຄົນບ້ານເພິ່ນກໍບໍ່ໄດ້ລ່ຳໄດ້ລວຍດອກພີ່ນ້ອງເອີຍ ຄົນຣັດເຊຍ. ຢ່າໄວ້ວ່າຊີວິດຢູ່ຕ່າງແດນເພິ່ນຊິລ່ຳຊິລວຍ. ເຫັນເພິ່ນໄປທ່ຽວບ້ານເຮົາ ວ່າເຫັນຝຣັ່ງໄປທ່ຽວລາວບໍ ທ່ຽວເມືອງໄທຊີ້. ບາງຄົນເພິ່ນກໍບໍ່ໄດ້ລ່ຳໄດ້ລວຍດອກພີ່ນ້ອງ ເພິ່ນກໍເກັບເງິນທ້ອນຄຳຄືເຮົານີ້ແຫຼະ ເພິ່ນກໍຢາກໄປທ່ຽວ ໄປຊົມ ໄປເຫັນຫຼາຍບ່ອນຫຼາຍທີ່. ຄັນເຮົາເຫັນຝຣັ່ງຄືວ່າ ໂອ້ ເພິ່ນຄືຊິລວຍຊີ້ນະ ກໍບໍ່ປານນັ້ນເດີພີ່ນ້ອງເອີຍ. ເຮືອນເພິ່ນ ໂອ້ ໄຮໄລສຸດພີ່ນ້ອງ ອັນນີ້ນະ. ຂາວເປື້ອເລີຍ ຕົກມື້ດຽວພີ່ນ້ອງເອີຍ. ນີ້ ລົດລາງບ້ານ. ບ້ານນີ້ມີທຸງໂຊວຽດເດ້ນີ້ພີ່ນ້ອງເອີຍ. ຣັດເຊຍໂຕຈິງ ເຮືອນເກົ່າບ້ານແກ່ແທ້ໆເດ້ນີ້. ສັນຍະລັກໂຊວຽດເມື່ອກ່ອນພີ່ນ້ອງ ກ່ອນຊິມາເປັນຣັດເຊຍ. ອໍ ແຮງຕົກຫຼາຍບາດນີ້. ຈະເຫັນລົດຖີບລົດຫຍັງພີ່ນ້ອງ ບາດນີ້ນະ. ຄືບ້ານເພິ່ນພີ່ນ້ອງເອີຍ ຣັດເຊຍອັນນີ້ນະ. ຄົນຣັດເຊຍແບບນິຍົມກິນອາຫານລະແມ່ນເຂົ້າຈີ່ເດີພີ່ນ້ອງເດີ ເປັນເຂົ້າຈີ່ ແລ້ວກໍລົດຊາດທີ່ຈືດພີ່ນ້ອງ ອາຫານທີ່ຄົນບ້ານເພິ່ນກິນ. ລົດຫຼາຍເນາະແຖວນີ້ ເຮືອນຊານຖີ່ເດ້ນີ້ແຖວນີ້ນະ. ໂອ້ ແຖວນີ້ລົດຫຼາຍແທ້ ຮ້ານອາຫານຕິນີ້ນະ. ໜ້າຈະເປັນຮ້ານອາຫານເດ້ນີ້ພີ່ນ້ອງເອີຍ. ຄັກເລີຍແຖວນີ້ ຄັກເລີຍນີ້ນະ. ບ້ານເພິ່ນພີ່ນ້ອງ. ຊີວິດເມືອງໜາວພີ່ນ້ອງເອີຍ ສົມວ່າໜາວແທ້ໆ ຣັດເຊຍ. ງຽບພີ່ນ້ອງ ຢູ່ບ້ານເພິ່ນນະ ຊິໄປຊອຍໃດມຸມໃດກໍງຽບພີ່ນ້ອງເອີຍ. ບໍ່ຄຶກຄື້ນ ບໍ່ມ່ວນບໍ່ຊື່ນປານໃດເດ້ ຢູ່ຕ່າງປະເທດ. ເຫັນເພິ່ນໄປທ່ຽວເມືອງລາວບໍ ໄປທ່ຽວເມືອງໄທ ຄືວ່າເພິ່ນຄືຊິລ່ຳຊິລວຍພີ່ນ້ອງເອີຍ ຄືຊິຝຣັ່ງເນາະ ເຮົາເຫັນນະ ຍັງນ້ອຍແຮງອັນນັ້ນ ຄືວ່າເພິ່ນຊິມີເງິນ. ໂອ້ຍ ບ້ານເພິ່ນກໍບໍ່ມີເງິນດອກພີ່ນ້ອງ ຫາເຊົ້າກິນຄ່ຳຄືກັນນີ້ແຫຼະ. ດີລະ ເຮົາເກີດຢູ່ເມືອງລາວ ເມືອງໄທນະພີ່ນ້ອງເອີຍ ໂຊກດີລະ ມີເຮືອນຢູ່ ມີໄຮ່ມີນາໃຫ້ເຮັດພີ່ນ້ອງເອີຍ. ໃນບ້ານເພິ່ນນີ້ຕື່ນມາຕ້ອງໄດ້ຫາເງິນໄດ໋ພີ່ນ້ອງ ຫາເງິນເພື່ອມາຜ່ອນລົດບໍ ຜ່ອນເຮືອນຊີ້ໄດ໋ພີ່ນ້ອງ. ຊີວິດຕ່າງແດນນະ ບໍ່ໄດ້ສະບາຍເດ້ ເຮືອນທີ່ຢູ່ນີ້ໄດ້ເຊົ່າເດ້ພີ່ນ້ອງ ບໍ່ແພງໆພຸ້ນເດ້ນີ້. ເຫັນວ່າເປັນຫ້າງໆຊີ້ຢູ່ ແພງກວ່າບ້ານເຮົາພີ່ນ້ອງເອີຍ. ນີ້ ເຮືອນແຕ່ລະຕຶກແຕ່ລະຫຼັງຊີ້ ຕື່ນມາແຕ່ລະເຊົ້າໄດ້ໄປຊອກເຮັດວຽກເຮັດການພີ່ນ້ອງເອີຍ ຫາເງິນຫາຄຳເດ້ ບໍ່ວ່າແຕ່ຜູ້ເຖົ້າຜູ້ໜຸ່ມເດ້ພີ່ນ້ອງເອີຍ ຢູ່ໃສເມືອງໃດກໍສູ້ຊີວິດ. ໂອ້ ຫິມະຕົກໃສ່ກ້ອງນະພີ່ນ້ອງ ຫິມະພີ່ນ້ອງເອີຍ ເມັດໃຫຍ່ໂພດ ຕົກໃສ່ໂທລະສັບຈົນບັງມືດ ມືດປິກພີ່ນ້ອງເອີຍ. ເອົາ ມື້ນີ້ຖືວ່າເຮົາຖ່າຍໃຫ້ເບິ່ງພີ່ນ້ອງ ອັນນີ້ກະຊິຮອດເຮືອນເຮົາລະພີ່ນ້ອງ ເຮົາກໍຍ່າງມາເສັ້ນທາງນີ້ກະທີ່ເຮົາທ່ຽວຢູ່ຕະຫຼອດພີ່ນ້ອງເອີຍ. ວ່າຝາກຄວາມຄິດຮອດຄິດເຖິງໄປບ້ານພີ່ນ້ອງເອີຍ ຫຼິ້ນປີໃໝ່ໃຫ້ມ່ວນເດີຢູ່ບ້ານເຮົາ ຄືວ່າບໍ່ໄດ້ຫຼິ້ນປີໃໝ່ນີ້ 6 ປີລະພີ່ນ້ອງເອີຍ ຄິດຮອດແຮງລະ. ນີ້ລະເຮືອນເຮົາຢູ່ພີ່ນ້ອງ ຕຶກເຮົາຢູ່ ເຊົ່າຢູ່ນຳກັນພີ່ນ້ອງເອີຍ ຄົນລາວມາຢູ່ພີ້ພີ່ນ້ອງເອີຍ. ເອົາ ສຳລັບມື້ນີ້ເຮົາກໍຖ່າຍໃຫ້ເບິ່ງເລັກໆນ້ອຍໆ ສະພາບອາກາດຢູ່ບ້ານເພິ່ນເດີພີ່ນ້ອງເອີຍ ວ່າເປັນຫຍັງຄືວ່າບາງເທື່ອຮ້ອນບາງເທື່ອໜາວພີ່ນ້ອງເອີຍ. ມັນກໍເປັນຈັ່ງຊີ້ແຫຼະ ອາກາດບ້ານເພິ່ນ ບຶດຮ້ອນບຶດໜາວແທ້ໆເດ້ພີ່ນ້ອງເອີຍ. ນີ້ຄືວ່າໃນຊ່ວງນີ້ພີ່ນ້ອງເອີຍ ເອົາ ໄປເຈີກັນໃໝ່ມື້ໜ້າພີ່ນ້ອງ. ສຳລັບມື້ນີ້ ຜູ້ໃດທີ່ເຂົ້າມາຮັບຊົມເຫັນຄລິບ ກໍຂອບມຸກຂອບໃຈເດີພີ່ນ້ອງເອີຍ ທີ່ບໍ່ລືມເປັນຫ່ວງເປັນໃຍ ເພື່ອສະໜັບສະໜູນເຮົາຖ່າຍຄລິບໃຫ້ເບິ່ງພີ່ນ້ອງເອີຍ. ຖືວ່າຄລິບກໍບໍ່ມີຫຍັງຫຼາຍດອກ ໃຊ້ຊີວິດປະຈຳວັນພີ່ນ້ອງເອີຍ ກໍແບບນີ້ແຫຼະ ໃຊ້ຊີວິດໂຕຈິງເລີຍພີ່ນ້ອງ ຢູ່ຣັດເຊຍ ໂດຍການມີງົບນ້ອຍພີ່ນ້ອງ ເຮົາມາຢູ່ໄດ້ບໍ່ ຢູ່ຕ່າງປະເທດຊີ້ ກໍຖືວ່າຈັ່ງຊີ້ແຫຼະ ບ້ານເມືອງເພິ່ນ ຖືວ່າທີ່ພວກເຮົາຢູ່ພີ່ນ້ອງເອີຍ. ເອົາ ໄປເຈີກັນໃໝ່ມື້ໜ້າພີ່ນ້ອງເອີຍ. ສຳລັບມື້ນີ້ວັນທີ 9 ຫິມະກຳລັງແຮງໆ ຖ້າເບິ່ງມື້ເຊົ້າຊິເປັນຈັ່ງໃດພີ່ນ້ອງເອີຍ ຊິຕົກໜັກສ່ຳໃດນ້ອງ. ຖ້າເບິ່ງນີ້ ຟ້າອາກາດກໍຊິເປັນຊີ້ແຫຼະ ຄັນແມ່ນບ້ານເຮົາເປັນແນວນີ້ນີ້ ຝົນຕົກພີ່ນ້ອງເອີຍ. ເອົາ ບາຍບາຍ ເຈີກັນມື້ໜ້າພີ່ນ້ອງ.